ຜູ້ໃດໂທມາວະ? ໂອ້ ສະປື. ຮັລໂຫຼ ທີ່ຮັກ ມີວຽກບໍ່ເຮີ້ຍ? ນານ ຂໍເງິນອີກແຫຼະ. ຊິເອົາເທົ່າໃດເດນໍ? 10 ລ້ານບໍ່ເຮີ້ຍ? ໂອ້ ຈັກໜ່ອຍໂອນໃຫ້ເດີເຮີ້ຍເດີ. ໂອ້ຍ ບໍ່ຍາກດອກເຮີ້ຍ ບໍ່ຍາກ ບໍ່ຍາກ ກະດາສ່ຳເງິນສ່ຳ 10 ລ້ານ 20 ລ້ານຫັ້ນ ຈັກໜ່ອຍໂອນໃຫ້ ຈັກໜ່ອຍໂອນໃຫ້. ໂອເຄ ໂອເຄ ຮັກເດີ ຮັກເດີ. ຄົນອີສັງມາເປັນຕາຊັງແທ້ເດ. ໃຜໂທມາອີກແລ້ວ? ໂອ້ ບັກກີເປັງ ບໍ່ຫາຜົວມັນອອກບັກນີ້. ໂທມາອີກແລ້ວ ໃຜອີກແລ້ວ? ໂອ້ ບັກກີເປັງ ໂອ້ ບໍ່ຫາຜົວມັນດອກ ປິດເຄື່ອງຊະ. ໂອ້ ຄົນອີສັງ ໝູ່ບໍ່ຮັບສາຍ ກໍຍັງຊູຊີໂທຢູ່. ໂອ້ຍ ໂອ້ຍ ຈັ່ງໃດສ່ຽວ? ມາຫາໂຕນີ້ແຫຼະ ໂທຫາກໍບໍ່ຮັບ. ໂອ້ຍ ໂທລະສັບເຮົາມັນເພ. ເພຈັ່ງໃດ ໂທຕິດຢູ່? ໂອ້ຍ ໂທລະສັບເຮົາມັນ ເວລາຮັບແລ້ວມັນຕັດໄປເອງມັນ. ວ່າແຕ່ໂຕມາຫາເຮົານີ້ ມີວຽກບໍ່ສ່ຽວ? ໂອ້ຍ ກໍຢາກມາຖາມເງິນນຳໂຕນີ້ແຫຼະ ໂຕຢືມໄປ ບໍ່ພໍແທນເຮົາລະບໍ? ເຮົາກໍບໍ່ມີໃດ ແຕ່ປາເມຍມານີ້ ເຮັດຫຍັງກໍບໍ່ເກີດບໍ່ເງີຍ. ສ່ຳບໍ່ໜຳ ເອົາເມຍໃໝ່ ວ່າໄດ້ລູກ ກໍບໍ່ແມ່ນລູກເຮົາຊ້ຳ ເປັນລູກຂອງເຂົາກັບຜູ້ບ່າວ ບໍ່ແມ່ນລູກເຮົາຊ້ຳ ສ່ຽວເອີຍ. ມັກກັບໃຜ ຄົບກັບໃຜ ກໍມີແຕ່ເຂົາຕົວະຕົ້ມເອົາເງິນເອົາຄຳ ຈັ່ງວ່າເບິດເນື້ອເບິດຕົວແຫຼະສ່ຽວ. ແລ້ວເປັນຫຍັງ? ແລ້ວມັນກ່ຽວຫຍັງກັບເຮົາບາດນີ້? ໂອ້ຍ ເຮົາກໍມາຫາໂຕນີ້ແຫຼະ ກໍບໍ່ປະສົງເຮົາດອກບໍ ເງິນໂຕຢືມໄປ 30 ລ້ານ. ບໍ່ມີນະສ່ຽວ ເຮົາກໍຊິຕາຍຄືກັນແຫຼະຊ່ວງນີ້. ຊິຕາຍຈັ່ງໃດ? ເຮືອນກໍເຮັດຫຼັງບັກໃຫຍ່ ລົດກໍຊື້ບັກແພງໆ ໂຕກໍຍັງຊື້ໄດ້ ໃຊ້ໜີ້ເຮົາສ່ຳ 30 ລ້ານນີ້ບໍ່ໄດ້ບໍສ່ຽວ? ໂອ້ຍ ບໍ່ໄດ້ດອກສ່ຽວ ເງິນກໍເຮັດເຮືອນເບິດແລ້ວ ຊື້ລົດເບິດແລ້ວ ຊິເອົາເງິນໃສມາໃຫ້ໂຕບາດນີ້? ໂອ້ຍ ຄັນວ່າບໍ່ມີເງິນສົດນະ ຊິບໍ່ມີບໍ ນັ້ນນີ້ ຂາຍແຫຼະ ຂາຍແລ້ວກໍເອົາເງິນມາໃຫ້ເຮົາສ່ຽວ. ຍອມ ຍອມສ່ຽວ ບໍ່ມີ. ຫ້ວຍ ໝໍນີ້ເວົ້າຈັ່ງໃດວະ? ລົດກໍມີ ເຮືອນກໍມີ ເງິນ 30 ລ້ານນີ້ບໍ່ຈັກໃຊ້ເຮົາ ບໍ່ຄິດເຫັນບໍຕອນໄປຢືມຫັ້ນ ບໍ່ຈັກນົບຈັກຂາບເຮົາ ຢາກໃຫ້ເຮົາຊ່ອຍ. ຜ່ານມາຫຼາຍປີແລ້ວ ເຮົາບໍ່ເຄີຍທວງ ຕອນນີ້ເຮົາລຳບາກອີ່ຫຼີສ່ຽວ ຊ່ອຍເຮົາບໍ່ໄດ້ບໍ? ບໍ່ໄດ້. ຫ້ວຍ ດຳ ໂຕຊິໂກງເຮົາບໍດຽວນີ້? ແລ້ວແຕ່ຊິຄິດ ບໍ່ໃຫ້ ບໍ່ແທນ ຢາກໄດ້ກໍໄປຟ້ອງເອົາ. ເຮົາຟ້ອງໂຕແທ້. ເຊີນຟ້ອງໂລດ ຄັນມີຫຼັກຖານຫັ້ນ. ຕອນຢືມກໍຢືມປາກເປົ່າ ບໍ່ມີລາຍລັກອັກສອນອີ່ຫຍັງ. ຄັນວ່າມຶງມີຫຼັກຖານ ມຶງກໍເຊີນໄປຟ້ອງ. ໂທ້ ມຶງຊິໂກງກູໜ້າລ້ານໆຈັ່ງຊີ້ບໍ? ກູຊິໂກງໜ້າດ້ານໆແບບນັ້ນແຫຼະ. ຄັນມຶງມີປັນຍາ ມຶງກໍໄປຟ້ອງເອົາໂລດ.